ສາຍນ້ຳເຊບັ້ງໄຟນີ້ ຈະເຫັນຊາວ ມວຍຊື່ໆ ບໍ່? ອາມວຍນະຄະ. ຊື່ຫຍັງນະ? ຮະ? ລຳເຊ. ລຳເຊ. ມາແຕ່ເຮັດມັນບໍ່? ເຈົ້າຄືເປົ້າໝາຍ. ໄປກັບບໍ່? 50 ນີ້ ເປັນຈັ່ງໃດເນາະ ໄປ 50 ມາ 50. ອ້າຍແອມຂາກໜ້ອຍໜຶ່ງເດີ. ໂອ້ຍ ມາກນ້ຳເນາະ ແບບນີ້ລະຄັບ ແອບຂ້າງຖະໜົນໃຫ້ເຂົາລົງໄດ້ລະພໍ. ກະມ່ວນເນາະ ວິຖີເຂົາເຈົ້າ. 15 ຖ່າຍຮູບເປັນສອງນິ້ວເດ້. ມີແອບນີ້ໂລດ. ນີ້ເລີຍບໍ່? ກັບທັກທາຍສະບາຍດີ ບັນຍາກາດຍາມຄ້ອຍຄ່ຳລົງແລງ ທ່ານຜູ້ຊົມເນາະ. ສຳລັບຄລິບວິດີໂອນີ້ ບ່າວຕຸກໄດ້ມີໂອກາດເດີນທາງມາທີ່ບ້ານຊອກ ພີ່ນ້ອງເນາະ, ເຊິ່ງວ່າໃນຄລິບວິດີໂອກ່ອນ ບ່າວຕຸກໄດ້ພາທ່ານຜູ້ຊົມໄປທ່ຽວຊົມເບິ່ງວິຖີຊີວິດຍາມເຊົ້າຂອງຊາວບ້ານກະຈາມໃຫຍ່ ແລະ ບັນຍາກາດຍາມແລງ ເກັບເອົາຮູບພາບບັນຍາກາດຕາເວັນຄ້ອຍຄ່ຳລົງແລງ ບັນຍາກາດຕອນ 4 ໂມງເຄິ່ງ ພີ່ນ້ອງເນາະ, ຄ້ອຍປະມານຮອດ 5 ໂມງນີ້ແຫຼະ. ນີ້ບັນຍາກາດສາຍນ້ຳເຊບັ້ງໄຟ ນີ້ຈະເຫັນຊາວບ້ານພາກັນໃສ່ແຫແຊ່ມອງ ຫຼືວ່າລົງມາຫາຢູ່ຫາກິນຕາມແຫຼ່ງນ້ຳທຳມະຊາດດັ່ງກ່າວນີ້ເນາະ. ນີ້ ຖ້າເຮົາເດີນທາງມານຳກັນສາມຄົນ ພີ່ນ້ອງເນາະ, ບ່າວໃຈແດ່ ແລ້ວກະບ່າວສີຫອມແດ່ ຫຼາຍໆຄົນ ພີ່ນ້ອງ. ກໍໃນເສັ້ນທາງແຕ່ບ້ານຊອກໄປຫາບ້ານກະຈາມ ກໍຈະມີເສັ້ນທາງຜ່ານໂຕນີ້ ກໍຄືຈະເປັນຂົວ ເຊິ່ງວ່າຂົວນີ້ເຂົາເຈົ້າ ປະຊາຊົນຊາວບ້ານຊອກນີ້ເນາະ ພາກັນຮ່ວມແຮງຮ່ວມໃຈ ເປັນຈິດໜຶ່ງໃຈດຽວ ສ້າງຂົວ ຫຼືວ່າສະພານແຫ່ງນີ້ຂຶ້ນມາເປັນສະພານໄມ້ເນາະ. ຖືວ່າເຂົາເຈົ້າສ້າງໜ້າຈະຫຼາຍປີແລ້ວເນາະ. ສະບາຍດີ. ເອົາ ເປັນຕາມ່ວນເນາະ ມາອາບນ້ຳເນາະ. ນັກຮຽນໄດ໋. ນັກຮຽນແລ້ວນີ້ເນາະ. ຮຽນຢູ່ຫ້ອງເລີລະ? ມ.1 ຮຽນຢູ່ ມ.1. ມ.1. ໂດຍ. ຊື່ນາງພຽງ ນາງພຽງນີ້. ຊື່ແນວໃດລະ? ຊື່ແນວໃດລະ? ຊື່ພຽງ. ຮະ? ມວຍ. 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 ຊື່ອາມວຍບໍ່? ບ້ານອີ່ຫຍັງກໍ ໄອ້ລືມນີ້ແຫຼະເມື່ອກີ້ນີ້. ໂອ້ ເຈົ້າຢູ່ບ້ານກະຈາມນ້ອຍບໍ່? ຊາວບ້ານກະຈາມນ້ອຍ. ອັນນີ້ກະຈາມນ້ອຍຄືກັນບໍ່? ກະຈາມໃຫຍ່. ກະຈາມໃຫຍ່. ພີ່ນ້ອງກັນບໍ່? ກະຈາມນ້ອຍກະຈາມໃຫຍ່ນີ້. ອາ ຢອກເດີ ຄືຢູ່ບໍ່ ອ້າຍເວົ້າສຽງປາກເຂົາເຈົ້າກະ ຄືຢູ່ບໍ່ອີນາງ? ຄືຢູ່ໄດ໋. ຄືຢູ່ໄດ໋. ນີ້ສອງ ເຊບ້ານເຈົ້ານີ້ເຢັນເນາະ. ນີ້ ມ.1 ອັນນີ້ ມ.ຫຍັງ? ມ.1 ຄືກັນບໍ່? ມ.2. ມ.2. ຮຽນຢູ່ໃສ? ມ.2. ມ.ຕອນນາງໃຈ. ໂອ້ ຢູ່ນາງໃຈບໍ່? ຂ້ອຍລະຮຽນພາສາບ້ານເຈົ້າ ເຈົ້າລະຮຽນພາສາບ້ານຂ້ອຍ. ຮຽນນຳກັນນັ້ນແຫຼະ. ມາອາບນ້ຳນີ້ທຸກມື້ບໍ່? ມາສອງມື້. ໂອ້ ມາສອງມື້ນີ້ແລ້ວ. ໂອ້ ຂີ່ລົດຈັກມາບໍ່? ໂອ້ ນີ້ຂີ່ລົດຈັກມາອາບນ້ຳຢູ່ນີ້ທຸກມື້ເພິ່ນວ່າເນາະ. ນ້ຳນີ້ນ້ຳເຢັນສະບາຍເລີຍ. ຢູ່ບ້ານເຈົ້າບໍ່ມີບໍ່? ນ້ຳຈັ່ງຊີ້ບໍ່ມີບໍ່? ມີຄືກັນ. ເອົາ ຄືມາອາບຢູ່ນີ້ຊັ້ນນະ? ຢູ່ນີ້ມັນບໍ່ມີຄົນ ມັນບໍ່ມ່ວນ. ຢູ່ນີ້ລະມັນມ່ວນເນາະ ມັນຫຼາຍຄົນ. ຢູ່ນີ້ຫຼາຍຄົນເພິ່ນວ່າ ເພິ່ນກໍເລີຍມາເນາະ ສອງສາວ. ອີຫຼ້າຍັງບໍ່ໄດ້ລົງນ້ຳບໍ່ນີ້? ບໍ່ໄດ້ລົງນ້ຳອີ່ຫຍັງ ເບິ່ງກໍປຽກຢູ່ນີ້. ໂອ້ ເວົ້າຜິດ. ອີຫຼ້າຍັງບໍ່ໄດ້ອາບນ້ຳບໍ່? ນ້ຳ ໂອ້ຍ ນ້ຳໃສ ນ້ອງເອີຍ ນ້ຳໃສໃຈດີ ເຢັນສະບາຍເລີຍ. ປະຊາຊົນໃນເຂດນີ້ພາກັນມາອາບນ້ຳອາບໃນຢູ່ໃນນີ້ເນາະ. ເປັນຕາມາອາບມາທ່ຽວມາຫຼິ້ນເນາະນີ້ເນາະ. ຈັ່ງໃດກໍລະວັງຊັອດເດັດເດີ. ເຂົ້າແລ້ວເຈົ້ານະ. ອ້າວ ໂພດ ມຸມນີ້ບໍ່ໄດ້ ຊັອດເດັດ. ສອງສາວມານັ່ງຊົມທຳມະຊາດ ພີ່ນ້ອງເນາະ ອາບນ້ຳອາບໃນ. ໂອ້ ສະຫຼາດ. ເປະ ເຮີຊົງເຊີເປະເລີຍເຮົາ. ດຶງຂຶ້ນແລ້ວ. ມາແຕ່ໂຮງຮຽນແລ້ວມາອາບນ້ຳເນາະ. ໂດຍ. ໜຶ້ງເຂົ້າແລ້ວບໍ່ອີນາງ ຢູ່ເຮືອນ? ຮະ? ໜຶ້ງແລ້ວ. ໜຶ້ງແລ້ວ. ມື້ນີ້ໃຫ້ແມ່ໜຶ້ງເນາະ. ພີ່ໜຶ້ງ. ໂອ້ ພີ່ໜຶ້ງ. ພີ່ແປຫຍັງ ເອື້ອຍໃພ້ບໍ່? ໂດຍ. ໂອ້ ເອື້ອຍໃພ້ແລະພີ່ເນາະ. ໂອ້ ອີຫຼ້າອາຍຸຈັກປີເລີຍລະ? 13. ໂອ້ 13 ປີ. ອັນນີ້ເດ້ 13. 13 ຄືກັນ. ເປັນພຽງເຈົ້າຄືບໍ່ທັນໝູ່ ໝູ່ຮຽນ ມ.2 ເຈົ້າພໍ ມ.1 ເຈົ້າຮຽນ ມ.1 ເປັນພຽງຄືບໍ່ທັນໝູ່ ຂ້າງຫ້ອງບໍ່ອີນາງ? ຜູ້ໜຶ່ງ ມ.1 ຜູ້ໜຶ່ງ ມ.2 ບໍ່? ອ້າຍຫຍອກຊື່ໆເດີອີນາງເດີ. ຜູ້ໜຶ່ງ ມ.3 ແມ່ນບໍ່? ມ.2 ນີ້ ອັນນີ້ ມ.1 ອັນນີ້ ມ.1 ແມ່ນ. ໂອ້ ກໍຫ້ອງດຽວກັບຂ້ອຍນີ້ແຫຼະ. ແມ່ນບໍ່ອີນາງ? ຫ້ອງດຽວກັນກັບອ້າຍເນາະ. ເຮົາເປັນໝູ່ກັນເນາະອີຫຼ້າເນາະ. ຢູ່ບ້ານກະຈາມ ພີ່ນ້ອງມາຫຼິ້ນຢູ່ນີ້ຕະຫຼອດ. ຢູ່ພີ້ຄົນຫຼາຍກໍເລີຍມາ. ເຢັນບໍ່ອີນາງ? ເຢັນ. ໂອ້ ຄັກອີ່ຫຼີເນາະ. ຕາມເຂົາ ຕາມເຂົາ ໃຫ້ເຂົາມ່ວນເລີຍ. ມາລະໄລບໍ່? ມາກະຈາມ. ຄູປີ ມາກະຈາມໃຫຍ່. ອີຫຼ້າຂ້າຂີ້ແມງວັນບໍ່ອີຫຼ້າ? ຕາຍບໍ່? ເອົາ ເຈົ້າຫຍັງຂ້າ? ອ້າຍກໍຢາກຂ້າຄືກັນ. ຂ້າບໍ່ຕາຍດອກ. ອາຍຸ 13 ປີ ນີ້ຈັກປີນະ? 13. ໂອ້ 13 ຄືກັນເນາະ 13 ກັບ 13 ພໍດີເປັນ 26 ເນາະ. ຜູ້ນີ້ຊື່ແນວໃດຜູ້ນີ້? ຊື່ໝວຍ. ຊື່ໝວຍ. ໝວຍ. ອັນນີ້ຊື່ໃດລະ? ຊື່ແຫວງ. ຊື່ແຫວງ. ຮະ? ຊື່ແຫວງ. ສະແຫວງ. ຊື່ແຫວງ. ຮະ? ບຸນສະແຫວງ. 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 ນາງບຸນສະແຫວງ. ອີຫຼ້ານະໝວຍຊື່ໆບໍ່? ອາ ໝວຍນະຄະ. ນ້ອງໝວຍເນາະ. ອັນນີ້ນ້ອງສະແຫວງເນາະ ບຸນສະແຫວງ. ຍ້ອນແສງໜ້ອຍໜຶ່ງ. ບັນຍາກາດນີ້ແຫຼະພີ່ນ້ອງ ເກັບເອົາບັນຍາກາດມາຝາກມາຕ້ອນເນາະ ທ່າມກາງສາຍນ້ຳ ແລະ ທຳມະຊາດທີ່ສວຍງາມ ແລ້ວກໍມີນ້ອງໆເພິ່ນນີ້ລົງມາອາບນີ້ ໜ້າຕາປູລູເປັນຮ້ອຍຢູ່ພີ່ນ້ອງເອີຍ. ສາວບ້ານກະຈາມນ້ອຍກະຈາມໃຫຍ່ພີ່ນ້ອງເອີຍ. ຈັກປະຊື່ຄືນີ້. ເລີກໂຮງຮຽນມາແລ້ວມາອາບນ້ຳ. ແຕ່ລະເຢັນເນາະ. ສາວເຂດນີ້ກໍງາມຫຼາຍເນາະ. ອີນາງມີເອື້ອຍບໍ່ອີນາງ? ມີ. ມີ. ເອົາຜົວແລ້ວບໍ່ເອື້ອຍເຈົ້າ? ຍັງ. ຍັງ. ຄືຊິງາມເນາະ. ຢູ່ເຮືອນບໍ່? ງາມຄືເຈົ້າບໍ່? ຢູ່ເຮືອນ. ງາມບໍ່? ຢູ່ບ້ານກະຈາມໃຫຍ່ບໍ່? ກະຈາມນ້ອຍ. ຄືຊິງາມເນາະ. ເອື້ອຍເຈົ້າຊື່ແນວໃດ? ຊື່ເມ. ຊື່ເມ. ໂອ້ ໝວຍເມ. ສາວໝວຍ ສາວເມ. ຈັກປີແລ້ວເອື້ອຍເຈົ້ານະ? 16. ໂອ້ ເອື້ອຍເຈົ້າຍັງຮຽນຢູ່ບໍ່? ຍັງ. ໂອ້ ຮຽນຫ້ອງໃດ? ມ.4. ໂອ້ ຢູ່ໃສ? ມ.ຕ ນາງໃຈ. ໂອ້ ຢູ່ນາຕັ້ງໃຈພຸ້ນບໍ່? ຮຽນນຳກັນບໍ່? ໂອ້ ສະແດງວ່າຈຸອ້າຍນີ້ກໍຕ້ອງຕັ້ງໃຈເດ້ເນາະ ຈຶ່ງເຫັນເນາະ. ແຕ່ບໍ່ຕັ້ງໃຈກໍບໍ່ເຫັນ. ຕ້ອງຕັ້ງໃຈໄປຫາພີ່ນ້ອງເນາະ. ເອົາ ຢອກນ້ອງນ້ອຍໆເນາະ ສ່ຳນີ້ພໍເນາະ. ຖືວ່າບັນຍາກາດສີສັນໃນລະຫວ່າງເສັ້ນທາງການເດີນທາງ ແວະມາຫານ້ອງໆຢູ່ສາຍນ້ຳ. ອັນນີ້ສາຍນ້ຳເຊບັ້ງໄຟແມ່ນບໍ່? ໂດຍ. ຄັນເຊໃຈໄປຢູ່ໃສ? ເຊໃຈບໍ່ມີ. ບໍ່ມີເດ້ເນາະ. ເມືອແລ້ວເນາະບັດນີ້ເນາະ. ອາບນ້ຳແລ້ວກໍເມືອ. ເຢັນແລ້ວກໍເມືອເນາະ. ເອົາມາກິນບໍ່ນ້ຳນີ້? ໂອ້ ຫາມາກິນ. ກິນນ້ຳນີ້ເລີຍບໍ່? ອາບກັນຢູ່ນີ້. ກິນກັນຢູ່ນີ້ເລີຍ. ສະບາຍເນາະ. ສະບາຍເນາະ. ບໍ່ມີນ້ຳສ້າງນ້ຳໂຍກອີ່ຫຍັງບໍ່ຢູ່ເທິງພຸ້ນ? ມີແຕ່ກີ້ມັນຕາຍລະ ມີລະດຽນແຕ່ພາກບ້ານ ພາດຸໄປຫາບ. ໂອ້ ດຸ ຂີ້ຄ້ານໄປດຸເນາະ. ກໍເລີຍມາກິນຢູ່ນີ້ເລີຍ. ສະດວກສະບາຍເນາະ. ມັນຕາຍແລ້ວລະ. ໄປໃສ? ຮະ? ໄປນາຕັ້ງໃຈ. ຊິມາຖ່າຍຄລິບຢູ່ບ້ານຊອກນີ້ແຫຼະ. ນອນຢູ່ບ້ານກະຈາມໃຫຍ່ ເຮືອນພໍ່ສັງ. ໂອເຄ ຕອນແລງມາ. ອ້າວ ພີ່ນ້ອງ ອັນນີ້ຄືວິຖີຊີວິດເຂົາເຈົ້າເນາະ. ນີ້ ວິຖີຊີວິດຂອງເຂົາເຈົ້າ ລົງມາອາບນ້ຳຢູ່ນີ້ ກິນພ້ອມໄດ້. ເຂົາຈະຖາມຊາວບ້ານໄປໄດ້ ຕາມການສອບ. ຫຼັງຈາກທີ່ເຮົາໄດ້ຂຶ້ນມາຈາກຂົວ ຫຼັງຈາກສຳພາດຊາວບ້ານນ້ອງໆຢູ່ໃນທ່າຂົວ ຫຼືວ່າຢູ່ໃນແມ່ນ້ຳນັ້ນ, ຕອນນີ້ເຮົາໄດ້ຂຶ້ນມາທີ່ບ້ານຊອກພີ່ນ້ອງເນາະ. ອັນນີ້ເປັນບ້ານຊອກພີ່ນ້ອງ ບ້ານຊອກ ບ້ານຊອກ ເມືອງບົວລະພາເດີພີ່ນ້ອງເດີ. ນີ້ເດີເນາະ ວິຖີຊີວິດຂອງເຂົາເຈົ້າໃນເຂດນີ້ ກຳລັງມາແຕ່ໄຮ່ແຕ່ນາແຕ່ສວນພຸ້ນ ມີອັນນັ້ນພ້ອມໄດ໋ນີ້ໄດ໋ ມີສັດລ້ຽງເນາະ ມີໄກ່ງວງພີ່ນ້ອງເອີຍ ກະຕອກ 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 ແບບນີ້ໄດ໋. ຄັກເນາະ ບັນຍາກາດສັດລ້ຽງຂອງຊາວບ້ານເພິ່ນ. ລ້ຽງໄກ່ງວງ ລ້ຽງໝູເນາະ. ໂອ້ ເລົ້າເຂົ້ານີ້ພີ່ນ້ອງ ເລົ້າບັກໃຫຍ່ໆ ແຖວນີ້ແມ່ນເຂົາເຈົ້າເຮັດນາໄດ໋ ແຖວນີ້ໄດ໋ ມີໄຮ່ມີນາ. ບັນຍາກາດ ບັນຍາກາດໝູ່ບ້ານພີ່ນ້ອງເອີຍ ບັນຍາກາດຄ້ອຍຄ່ຳລົງແລງ ພາທ່ານຜູ້ຊົມເລາະທ່ຽວຊົມເບິ່ງບັນຍາກາດ. ຖືວ່າບ້ານນີ້ເປັນບ້ານເກົ່າແກ່ດັ້ງເດີມອີກໝູ່ບ້ານໜຶ່ງເນາະ. ນີ້ເບິ່ງເຮືອນມີແຕ່ຫຼັງໃຫຍ່ໆ ຫຼືເຮົາສາມາດເວົ້າໄດ້ວ່າເປັນໝູ່ບ້ານເສດຖີໃນຊົນນະບົດກໍວ່າໄດ້ນະ. ບ້ານເຮືອນແຕ່ລະຫຼັງ ຫຼັງບັກໃຫຍ່ໆເລີຍ. ໂອ້ ທາງນີ້ກໍກຳລັງເຮັດເຮືອນ ເຮັດເຮືອນຕໍ່ເຕີມພີ່ນ້ອງເນາະ ຕໍ່ເຕີມເຮືອນໃໝ່. ໂອ້ ແດດອອກແລ້ວສະບາຍເນາະ ກຳລັງເຮັດການຊັ້ນສູງເນາະ. ພີ່ນ້ອງ ກຳລັງເຂົ້າເຮັດການຊັ້ນສູງຢູ່ ນີ້ຕໍ່ເຮືອນເນາະ ແລງໆແລ້ວຈຶ່ງເຮັດໄດ້ເນາະ ແດດແລ້ວເຮັດບໍ່ໄດ້ເນາະ. ນີ້ພີ່ນ້ອງ ເຂົາເຈົ້າກຳລັງຕໍ່ເຕີມ ເຮັດເຮືອນໃໝ່ນີ້ເນາະ ກວ້າງອີ່ຫຼີ. ໂອ້ ມາບັດນີ້ຈົນບໍ່ຈື່ພີ່ນ້ອງເອີຍ. ປາດໂທ້ 180 ຫຼັງຄາ. ອັນນີ້ຈະເປັນວັດພີ່ນ້ອງ ເປັນວັດ. ອັນນີ້ເປັນຮ້ານຂາຍເຄື່ອງ. ໂອ້ ນີ້ກຳລັງ ເພິ່ນກໍກຳລັງເຮັດຮ້ານ ກຳລັງມຸງຄືກັນໂຕນີ້ເນາະ. ໂອ້ ສະອອນແຕ່ໄມ້ແຖວນີ້ເນາະ ໄມ້ແດງໄມ້ຫຍັງຄັກງາມ. ໂຕນີ້ເປັນຮ້ານຂາຍເຄື່ອງພີ່ນ້ອງ ນີ້. ໂອ້ ຖືວ່າຄົບເນາະ ຄົບໝົດເລີຍ. ຈະເປັນແບບເກືອ ແປ້ງນົວເນາະ ອີ່ຫຍັງຕ່າງໆ ມີເສື້ອມີຜ້າພ້ອມໄດ້ເນາະ. ເປັນສິ່ງຂອງທີ່ເຂົາເຈົ້າຈຳເປັນໃນການຊົມໃຊ້ໃນແຕ່ລະວັນພີ່ນ້ອງເອີຍ. ນີ້ເນາະ ອັນນີ້ຄືໝູ່ບ້ານ ແລ້ວກໍເສັ້ນທາງ. ເສັ້ນທາງນີ້ຄືຊິແມ່ນເສັ້ນທາງທີ່ເຂົາເຈົ້າຂຸດເອົາແຕ່ສະໄໝແຕ່ກ່ອນພຸ້ນເນາະ. ເປັນທາງກວຽນທາງຫຍັງແຕ່ກ່ອນນີ້. ເບິ່ງເຮືອນຊານເພິ່ນກໍຈະເປັນເຮືອນຝາໄມ້ເຮ້ຍເນາະ ແລ້ວກໍມຸງຫຍ້າພີ່ນ້ອງເນາະ. ເປັນໝູ່ບ້ານໃນຊົນນະບົດ. ນີ້ ມາແຕ່ໃສ? ມາແຕ່ປ່າເນາະ. ມາແຕ່ເຮັດໄຮ່ເຮັດສວນພີ່ນ້ອງເອີຍ. ນີ້ ໂອ້ ຕົ້ນໄມ້ໃບຫຍ້າຄັກອີ່ຫຼີ. ໂອ້ ເລິກອີ່ຫຼີ. ດຽວເບິ່ງຕົ້ນມະຂາມກ່ອນ. 100 ປີແລ້ວບໍ່ຈັກ ຢ້ານ 100 ກວ່າແຫຼະ 100 ປາຍກວ່າປີ 100 ປາຍ 100 ປາຍ ບໍ່ຫຼຸດແຫຼະ. ໂອ້ ເທົ່າທີ່ຈື່ໄດ້ ຫຼັງນີ້ຄືຊິແມ່ນເຮືອນພໍ່ຈັນແຊວ ຫຼັງໃຫຍ່ໆ. ມາເຫັນ ອໍ ໂທ້ ຄັກອີ່ຫຼີເນາະ ຕົ້ນມະຂາມມັນໃຫຍ່ຄັກອີ່ຫຼີ ໃຫຍ່ແທ້ໃຫຍ່ວ່າ. ແກ່ນແລ້ວ ໂອ້ ເປັນແລ້ວ ຕ້ອງມີແກ່ນແລ້ວ. ກົກຢູ່ບ້ານກະຈາມກໍເປັນແກ່ນລະ ທີ່ເຂົາເຈົ້າເລື່ອຍລົງຫັ້ນເດ້. ຄັນມີຜູ້ເລື່ອຍໃຫ້ນີ້ຢາກໄດ້ຢູ່ ຢາກໄດ້ແກ່ນມັນເມືອເຮັດເປັນສິລິມົງຄຸນ. ໂອ້ ມັນເປັນໂກນໄດ໋ ອ້າຍສີຫອມເອີຍ ໂກນແຕ່ຮາກມັນກໍໜ້າຈະມີເນາະ. ໂອ້ ບັກໃຫຍ່ເດ້ນີ້ເດ້ ແກ່ນມະຂາມເນາະ ພີ່ນ້ອງ. ອັນນີ້ເປັນຮາກເຫງົ້າຂອງ ນີ້ໆ ອັນນີ້ເປັນແກ່ນລະ ເປັນຮາກເຫງົ້າໃນການຕັ້ງບ້ານເນາະ ຕັ້ງບ້ານຖິ່ນຖານ. ສັງເກດຈາກຕົ້ນມະຂາມນີ້ກໍຮູ້ວ່າຄວາມເກົ່າແກ່ຂອງໝູ່ບ້ານນີ້ສ່ຳໃດ 100 ປາຍບໍ່ຫຼຸດພຸ້ນ. ຜູ້ບ່າວເພິ່ນນັ້ນມີແຕ່ໄປຫາແຕ່ສົ້ມພຸ້ນ ກົກໝາກປາງພີ່ນ້ອງ. ເຮືອນຊານເພິ່ນເນາະ. ຖ້າເປັນເທດສະການນີ້ມ່ວນໄດ໋ ທາງນີ້ໄດ໋ເນາະ ແບບວ່າງານດອງບໍ່ ບຸນສົງການບໍ່ນີ້ ຜູ້ແຊຜູ້ສາວມາເຕັມເລີຍ. ໂອ້ ສະອອນອີ່ຫຼີເດ້ ບໍ່ແມ່ນຢາກເວົ້າໄດ໋ ເຂດນີ້ນະ ໄມ້ເຂົາເຈົ້າຫຼາຍ. ໄມ້ນີ້ ໄມ້ປຸກສ້າງນີ້ຫຼາຍ ໄມ້ຫົວໄຮ່ປາຍນາ ຕາມດິນດອນຕອນຫຍ້າ ບວກກັບຜູ້ຄົນກະຊ່າງຈະດຸໝັ່ນຂະຫຍັນພຽນແດ່ພີ່ນ້ອງ. ບັນຍາກາດຄ້ອຍຄ່ຳລົງແລງ. ສະບາຍດີ. ໂອ້ ມາແຕ່ໃສນີ້? ສຳພາດແດ່. ໃຫ້ອ້າຍສຳພາດແດ່. ໂອ້ ເຮືອນເຈົ້າບໍ່ນີ້? ເຮືອນພໍ່ເຖົ້າ. ໂອ້ ເຈົ້າມາຢູ່ນຳພໍ່ເຖົ້າ. ໂອ້ ໃສເຮືອນພໍ່ຈັນແຊວທາງໃດ? ຢູ່ພຸ້ນ. ຢູ່ພຸ້ນບໍ່? ໂດຍ. ໂອ້ ແມ່ນແຖວນີ້ເນາະ. ຍ່າງໄປຕາມທາງ. ຍ່າງຕາມທາງນີ້ບໍ່? ລາວຢູ່ນຳໃຜແດ່ຢູ່ທາງພຸ້ນ? ລາວຢູ່ກັບໃຜ? ບໍ່ຮູ້. ບໍ່ຮູ້. ປັດຈຸບັນນີ້ລາວຢູ່ກັບໃຜຢູ່ເຮືອນ? ຫຼານ. ເມຍ. ກໍຢູ່ກັບເມຍ. ກັບໃຜອີກ? ລູກຫຼານ. ກັບລູກກັບຫຼານເນາະ. ບ້ານໃຫຍ່ເນາະ ບ້ານເຈົ້າເນາະ. ຮຽນຢູ່ຫ້ອງໃດລະອີນາ? ຈົບ ມ.4. ຈົບ ມ.4 ແລ້ວ. ອອກແລ້ວບໍ່? ອອກແລ້ວ. ອອກແລ້ວມັນໄປເຮັດຫຍັງບັດນີ້? ກວນມັນ ເຮັດ ວຽກ. ຄົນໝັ່ນເຮັດວຽກ. ໂອ້ ບໍ່ໄດ້ໄປຮຽນຕໍ່ເລີຍ. ຈົບ ມ.4 ແລ້ວກໍອອກ. ໂອ້ ນີ້ພີ່ນ້ອງ ບ້ານຊອກອັນນີ້ເນາະ ເຂົາເອີ້ນວ່າບ້ານຊອກເນາະ ໄປກົ້ນມັນ. ອາຊີບເຂົາເຈົ້າເຮັດຫຍັງ? ມີແຕ່ກົ້ນມັນບໍ່ດຽວນີ້? ຍາມນາກໍເຮັດນາບໍ່? ໂດຍ. ໄດ້ເຂົ້າຫຼາຍບໍ່ທາງນີ້? ບໍ່ຫຼາຍປານໃດ. ບໍ່ຫຼາຍປານໃດເນາະ. ໂອ້ ອັນນີ້ໝູ່ອ້າຍມານຳກັນໝົດ ທີມງານ. ເຂົາເຈົ້າຕີພ້າບໍ່? ຄືເຫັນອັນນີ້ຕີພ້າ. ພໍ່ເຖົ້າເຈົ້າບໍ່ຕີ? ໂອ້ ຊື່ຫຍັງນະ? ລຳເຊ. ຮະ? ລຳເຊ. ລຳເຊ. ເອົ້າ ລຳໃຫ້ຟັງນະ. ຮະ? ລຳໃຫ້ແດ່. ເຊບັ້ງໄຟ. ເອົ້າ ສາວເຊບັ້ງໄຟ ສາວບ້ານຊອກ. ສາວບ້ານຊອກ ບໍ່ແມ່ນບໍ່? ຫຶ? ບໍ່ໃຊ່ເຂົາໃຫຍ່ໆ ບໍ່ແມ່ນບໍ່? ບໍ່ແມ່ນເດ້ ຄົນລະບ້ານເນາະ. ຊອກຕົວນັ້ນຊອກສະຫວັນເນາະ ບ້ານຊອກກອກຢາໃຫຍ່. ອັນນີ້ກຳລັງຊິໄປເຮັດຫຍັງນີ້? ໜຶ້ງເຂົ້າບໍ່? ສຸກແລ້ວ. ສຸກແລ້ວ. ໜຶ້ງແຕ່ເວັນເນາະແຖວນີ້ເນາະ. ແມ່ນບໍ່? ໜຶ້ງແຕ່ເວັນເນາະ. ເອີ ໄດ້ອີ່ຫຍັງກິນມື້ນີ້? ໄປຫາອາຫານອີ່ຫຍັງ? ບໍ່ໄດ້ໄປ. ບໍ່ໄດ້ໄປ? ໂອ້ ບໍ່ໄດ້ໄປໃສມື້ນີ້ເນາະ. ປົກກະຕິນີ້ເຂົາເຈົ້າໄປຫາຢູ່ຫາກິນແນວໃດທາງນີ້? ລົງເຊຫາປາ. ຫາຕາມຫ້ວຍຕາມແປວ. ໂອ້ ໄປຫາຕາມຫ້ວຍຕາມແປວ. ຢູ່ໃສເຂົາເວົ້າວ່າບ້ານເຈົ້າມີອັນອີ່ຫຍັງວະ? ມີແຂ້ ແຂ້ນະ. ຢູ່ແປວ. ຢູ່ແປວຫັ້ນບໍ່? ໄປຍາມແລງໆນີ້ເຫັນບໍ່? ບໍ່ຮູ້ເນາະ. ໄປແຕ່ກາງເວັນ. ໄປແຕ່ກາງເວັນ. ມັນມີຈັກໂຕແລ້ວດຽວນີ້? ໂຕດຽວ. ມີໂຕດຽວ. ເອົາໃສ ໄດ້ຍິນເຂົາວ່າແຜ່ແມ່ ອອກແມ່ແຜ່ລູກແລ້ວ ມີສອງສາມໂຕແລ້ວ ບໍ່ແມ່ນບໍ່? ມີແຕ່ໂຕດຽວນັ້ນເນາະ. ໂດຍ. ໂອ້ ສະແດງວ່າບໍ່ມີເນື້ອຄູ່ເດ້ນັ້ນນະ. ບໍ່ມີເນື້ອຄູ່ເລີຍ. ແຄ່ບໍ່ມີເນື້ອຄູ່. ອ້າວ ຂອບໃຈເດີນາງເດີ. ໂດຍ. ຄິດວ່າຍັງບໍ່ທັນໜຶ້ງເຂົ້າ. ຊິລະບໍ່ໄປເບິ່ງແຂ້ບໍ່? ຄິດວ່າເຈົ້າຊິອັນໜຶ້ງເຂົ້າເປົ່າໄຟນັ້ນນີ້ ອ້າຍຢາກຂໍໄປຖ່າຍແດ່ຈັກໜ້ອຍນັ້ນນະ. ບໍ່ໄດ້ເຮັດອີ່ຫຍັງບໍ່ນີ້? ແລ້ວເບິດ. ແລ້ວໝົດແລ້ວ. ເອີ ຂອບໃຈເດີ. ໄດ້ມາທ່ຽວມາຊົມບ້ານນີ້ແລ້ວກໍສະອອນ ພີ່ນ້ອງ ສະອອນແຕ່ເຮືອນແຕ່ຊານເຂົາເຈົ້າເນາະ. ຫຼັງບັກໃຫຍ່ໆເນາະ ເປັນເຮືອນໄມ້ເຮືອນແປ້ນບູຮານດັ້ງເດີມ ມີປະມານ 180 ກວ່າຫຼັງຄາເຮືອນໃນໝູ່ບ້ານນີ້ ແລ້ວກໍບໍ່ຄ່ອຍເຫັນເຮືອນຫຼັງນ້ອຍພີ່ນ້ອງ ມີແຕ່ເຮືອນຫຼັງໃຫຍ່ ເຮືອນໄມ້ ນີ້ ຫຼັງງາມໆ ເຊິ່ງວ່າຫາຍາກເລີຍພີ່ນ້ອງເອີຍ. ນີ້ຄົກເພິ່ນກໍຍັງຮັກສາໄວ້ຢູ່ນີ້ເນາະ ເປັນຄົກຕຳເຂົ້າສະໄໝບູຮານພຸ້ນເດ້ນີ້. ນີ້ ຄົກກໍຄົກໃຫຍ່ ອັນນີ້ກໍຄືຊິແມ່ນບ່ອນຕຳຫູກທໍຜ້າ ແຕ່ເຂົາເຈົ້າບໍ່ໄດ້ເຮັດແລ້ວພີ່ນ້ອງ ປະແລ້ວ. ເປັນເຮືອນຫຼັງໃຫຍ່ເລີຍ. ໂອ້ ຜູ້ກຳລັງ 18 ເສົາ ທຳການກໍ່ສ້າງ. ເບິ່ງຫຼັກຮົ້ວ ສັງເກດຫຼັກຮົ້ວນີ້ ເຂົາເຈົ້າຈະເອົາປີດໄມ້ເນາະ ປີດໄມ້ເກົ່າ ໄມ້ທີ່ເຂົາເຈົ້າຊົມໃຊ້ຫຍັງຕ່າງໆ ແລ້ວກໍເອົາມາເຮັດຮົ້ວພີ່ນ້ອງ ເປັນຮົ້ວຂັ້ນເຂດແດນ ເປັນບ້ານເກົ່າແກ່ດັ້ງເດີມເດ້ພີ່ນ້ອງ. ວິຖີຊີວິດດັ້ງເດີມ ດັ້ງເດີມ. ໂອ້ ກົກໝາກຜາງ ນີ້ໆ ມາຊີ້ເບິ່ງດູນີ້ ຕົ້ນນີ້ ນີ້. ໂອ້ ເຂົາເຈົ້າບໍ່ສູ້ກິນເນາະ ລອງຊີມເບິ່ງດູນະ ເປັນຕາກິນຢູ່ບໍ່? ຄັກເນາະ. ເອີ ສະບາຍດີ ຟ້າວໄປໃສ? ໃຫ້ອ້າຍສຳພາດແດ່. ເອົາໄປແລ້ວ ປົບແລ້ວ ອີນາງ. ໂອ້ ລູກສາວຫວາ? ແມ່ນລະ. ໂອ້ ງາມເນາະ ລູກສາວອີ່ແມ່ເນາະ. ງາມ. ເອີ ເຮັດພຽງນີ້? ໂອ້ ກຳລັງ ໂອ້ ກຳລັງຊິເຮັດຕອກເນາະ. ໂອ້ ຄັກເນາະ ເຮືອນອີ່ແມ່ນີ້ເນາະ. ໂອ້ ເຮັດວົງກົບບໍ່ແມ່ນີ້? ໂອ້ ເສດຖະກິດບ້ານເພິ່ນນີ້ເນາະ ກຳລັງເຮັດວົງກົບ ວົງກົບບານປະຕູນີ້. ປາໂຕ ເຮັດເຟີນີເຈີພີ່ນ້ອງເອີຍ. ໂອ້ ໄມ້ຕອກຂອກຕາເຕັມເລີຍ. ນີ້ຈະເປັນໄມ້ແດງເດ້ພີ່ນ້ອງເອີຍ. ນີ້ ບ້ານເສດຖີໃນຊົນນະບົດແທ້ໆລະນີ້ເນາະ. ຄັນໃຜໄດ້ວົງກົບບານປະຕູ ເຮີ ໄດ້ວົງກົບບານປະຕູຄືຈັ່ງຊີ້ນີ້ ຄັກເລີຍພີ່ນ້ອງເອີຍ. ນີ້ເນາະ ເຂົາເຈົ້າດຸ ເຂົາເຈົ້າໝັ່ນເນາະ ເຮັດເອງເລີຍທຸກສິ່ງທຸກຢ່າງເລີຍ. ເປັນຫຍັງເຮືອນນີ້ຄືເຮັດສູງແທ້ແມ່ນີ້? ນ້ຳຖ້ວມບໍ່? ເອີ ແນວໃດລູກສາວອີ່ແມ່ນີ້ບໍ່ລົງມາເລີຍບໍ່? ໜຶ້ງເຂົ້າແລ້ວບໍ່? ຮ້ອງເບິ່ງດູນັ້ນ ຮ້ອງເບິ່ງ ອີນາງ. ເອີ ເຮັດຄືເລີນີ້ ນ້ຳຖ້ວມສູງບໍ່ອີ່ແມ່? ສູງບໍ່ ນ້ຳຖ້ວມ? ເບິ່ງເສົາເຮືອນເນາະ. ເອົາລົດອີ່ຫຍັງຂົນມານີ້ແມ່ ເສົາເຮືອນນີ້? ລົດໄຖ ລົດໄຖບໍ່? ເອີ ເອົາລົດໄຖເນາະ ລົດໄຖຂົນມາພີ່ນ້ອງເອີຍ. ຜູ້ ເສົາໄມ້ຫຍັງນີ້ແມ່? ນີ້ເສົາໄມ້ແດງບໍ່? ປ້າ ສະອອນເນາະ. ຜູ້ ແຕ່ລະຫຼັງຄາເຮືອນເຮັດໝົດເດ້ ເຂົາເຈົ້າພາກັນເຮັດໝົດທຸກຫຼັງຄາເລີຍ. ມີຄົນສັ່ງເຮັດບໍ່ນີ້ແມ່ ຫຼືວ່າອັນເຮັດໄວ້ລະຄົນມາຊື້ເອງ? ແມ່ນ ຄົນສັ່ງຫັ້ນແຫຼະ. ໂອ້ ຄົນສັ່ງ ໄມ້ເອງບໍ່? ໄມ້ ໄມ້ເຮົາເອງ? ໄມ້ເຂົາ. ໂອ້ ໄມ້ເຂົາ ເຂົາເອົາມາໃຫ້ເຮັດ. ເອີ ເນາະ ມາແຕ່ເຮັດມັນບໍ່? ພໍ່ເຈົ້າບໍ່? ເອີ ລາວມາແຕ່ໃສນະ? ເຮັດມັນ ເຮັດສວນມັນເນາະ. ເອີ ໂພດ ພີ່ນ້ອງ ເປັນທາງຕາມຊອກຕາມຊອຍເນາະ. ມາເຮັດສວນມັນບໍ່? ໂອ້ ໄມ້ຄັກໄດ໋ ໄມ້ເພິ່ນເຮັດ ນີ້ກະເຮັດໄມ້ແຕ້ພຸ້ນນະ ຂອງທຳມະດາພີ່ນ້ອງ. ໂອ້ ກຳລັງຊິໄປອາບນ້ຳໄດ໋ນີ້ເນາະ ຄືຊິລົງເຊພຸ້ນລະ ອາບນ້ຳພຸ້ນລະ. ບໍ່ແມ່ນຕິນີ້ ແມ່ນຢູ່ບໍ່? ແມ່ນຢູ່ບໍ່? ພຸ້ນນະ ໄປໃສນີ້? ຕັກນ້ຳ. ໂອ້ ແຂງແຮງເນາະ. ເອີ ທັງຖືພາພ້ອມເນາະ ໄປຕັກນ້ຳພ້ອມ. ອ້າວ ຈັ່ງໄດ້ເກີດລູກງ່າຍເພິ່ນວ່າ. ເອີ ໄປພີ່ນ້ອງ ພຸ້ນ. ເອີ ຍັງເປັນເຮືອນດັ້ງເດີມກໍມີຫຼາຍຢູ່ເນາະພີ່ນ້ອງເນາະ. ນີ້ທາງນີ້ກຳລັງຈັກຊິລ້າງອີ່ຫຍັງ ສົງໄສລ້າງອັນນັ້ນເນາະ ລ້າງຫອຍກຳລັງແກງ. ໄດ້ພິສັງກິນ? ໄດ້ຫຍັງກິນແລງ? ແກງປາບໍ່? ເອົາ ໂອ້ ຫ້າປົບແລ້ວ ເຈົ້າອາຍ ໄປ ໄປທາງພີ້ ໄປທາງພີ້. ເອົ້າ ເຮີ້ຍເນາະ ມາແລ້ວສະອອນ ເຈົ້າວ່າຄືຂ້ອຍບໍ່? ມາເຫັນແລ້ວມັນສະອອນ ມີແຕ່ໄມ້ກັບໄມ້. ມາເຫັນແລ້ວກໍ ໂອ້ ປະທັບໃຈ. ອ້າວ ອັນນີ້ນີ້ ເອີ ບັດອັນນີ້ກໍຍັງມີຄົນຢູ່ບໍ່ນີ້? ມີເນາະ. ເອີ ບູຮານແລ້ວນີ້ ແຕ່ພໍ່ແຕ່ແມ່ພຸ້ນແຫຼະ ແຕ່ປູ່ແຕ່ຍ່າພຸ້ນແຫຼະນີ້. ດັ້ງເດີມບູຮານນີ້ ເຂົາເຈົ້າກໍຖອນໄມ້ເຮືອນຢູ່ເດ້ພີ່ນ້ອງ. ເສຍດາຍເນາະ ໂອ້ຍເນາະ ມາຕາກແດດຕາກຝົນພີ່ນ້ອງ. ທາງເຂົ້າວັດພີ່ນ້ອງນີ້ ນີ້ຄືແມ່ນເຮືອນຊານຂອງເພິ່ນ. ບາງຄົນເຂົາເຈົ້າກໍຈະເອົາອັນຕຸກນ້ຳມາ ໄປຕັກນ້ຳຂຶ້ນມາເນາະ ເພາະວ່າເຂດນີ້ນີ້ ການຊົມໃຊ້ນ້ຳຈະຄ່ອນຂ້າງ ຖ້າເປັນໜ້າແລ້ງນີ້ ຈະຄ່ອນຂ້າງລຳບາກໜ້ອຍໜຶ່ງ. ປາໂທ້ ຕົ້ນໝາກຜາງຊ້ຳຊິກິນພຸ້ນ ໂອ້ ຕົ້ນໝາກປາງ ໝາກຜາງນີ້ ຢູ່ເຈໃດກໍມີ. ໂອ້ ແຖວນີ້ຍັງອັນນັ້ນຢູ່ເນາະ ໃຊ້ຄັນໄດແບບນີ້ຢູ່ເນາະ ແອະ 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 ແບບນີ້ຢູ່ເນາະ. ເວລາເຂົາໄປໄຮ່ໄປສວນ ແລ້ວກໍຊິງະໄວ້. ເອີ ແມ່ນລະ ຢາກຄືກັນກັບ ຄ້າຍໆກັບຊົນເຜົ່າຜູ້ໄທເນາະ. ຜູ້ ຈະເບິ່ງເລົ້າເຂົ້ານີ້ ປາໂທ້. ເຄິ່ງຊົນເຜົ່າຜູ້ໄທ ເຄິ່ງໜຶ່ງຄືຄ້າຍໆກັບວັດທະນະທຳຂອງລູກເນາະ. ໂອ້ ອັນນີ້ຍັດປະມານ 500 ກໍຍັງບໍ່ເຕັມ 500 ກະສອບຍັງບໍ່ເຕັມເດ້ນີ້ ໂຕນີ້ໄດ໋ ກົວເລົ້າເຂົ້ານີ້ເນາະ. ເອີ ເລາະນີ້ກໍບໍ່ຫວາດບໍ່ໄຫວ ບໍ່ທົ່ວ ຄັນຊິວ່າແລ້ວກໍໄດ້ ໃຫ້ເລາະບ້ານນີ້ບໍ່ໄດ້ທົ່ວເດ້ ມັນກວ້າງ. ໂອ້ ອັນນີ້ໂມເດີນນະນີ້ໄດ໋ ເປັນໂມເດີນນະນີ້ ເຮືອນໂມເດີນພຸ້ນພີ່ນ້ອງ ຂ້ອຍກຳລັງເຮັດເຮືອນໃໝ່. ແຈໃດມີແຕ່ເຮັດເຮືອນໃໝ່ເນາະ ມີແຕ່ໄມ້ຢ່າງດຽວແຖວນີ້ ເຮືອນດິນບໍ່ຄ່ອຍໄດ້ເຫັນ ເຮືອນດິນເຮືອນກໍ່ບໍ່ຄ່ອຍເຫັນພີ່ນ້ອງ ມີແຕ່ເຮືອນໄມ້.